ໄປໃຫ້ອັນເຂົ້າໜົມເຂົ້າຕົ້ມເຈົ້າຖິ່ນເຈົ້າຖານເພິ່ນແລ້ວກະຊິເມືອ. ບໍ່ໄຫວ ໜາວສັນຫຼັງ. ລົດຈັກກະຂຶ້ນບໍ່ໄດ້. ມັນເປັນສະເກມແລ້ວ ສະເກມລຸ້ນເກົ່າ ມັນຄື ເກີດອີ່ຫຍັງຂຶ້ນ? ທ້າວມືດ ຫຼືວ່າພູຜາ ບຸກຂຶ້ນຖ້ຳຕອນກາງດຶກຄົນດຽວ ຕາມຄຳສັ່ງຂອງອາຈານຕິງລີ. ໃຫ້ໄປເບິ່ງລາດລາວວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກແລ້ວ ອີກຄລິບໜຶ່ງກ່ອນນອນ, ເພາະວ່າຂ່າວມັນມາຕອນດຶກໆ, ຂ່າວມັນມາຕອນທຸກຄົນຊິຫຼັບຊິນອນແລ້ວ, ກໍບໍ່ຄິດບໍ່ຝັນວ່າມັນຈະມາຕອນນີ້ ທ່ານຜູ້ຊົມ, ເຊິ່ງມັນເປັນເລື່ອງທີ່ມະຫັດສະຈັນຫຼາຍ. ອາຈານຕິງລີ ລວມທັງອີກປະມານສອງສາມຄົນ, ລວມທັງມານັດ ແລ້ວກະມີຄຸນຊາຍເລັງອີກສອງສາມຄົນ, ເຊິ່ງຂ້ອຍກະຈື່ໜ້າຈຳຕາບໍ່ຄ່ອຍໄດ້ ແລ້ວກະບໍ່ຮູ້ຊື່. ຢູ່ບໍ່ຢູ່ມາໂຜ່ທີ່ວຽງຈັນ, ມາໂຜ່ທີ່ຮ້ານງົວປິ່ນຂອງອິນເຕີ ບຸນມາໂຄ ບຸນນາໂຄຊັ້ນດອກທ່ານຜູ້ຊົມ, ຈົນວ່າເຮັດໃຫ້ອິນເຕີກະງົງອອກມາໂພສເຄື່ອນໄຫວ. ຫຼັງຈາກມາຮອດວຽງຈັນທັນທີທັນໃດ, ທັງມານັດ ທັງຄຸນຊາຍເລັງກໍອອກມາໂພສລັກສະນະເປັນໃນໆ, ຫຼາຍຄົນກໍຍັງບໍ່ປັກໃຈເຊື່ອວ່າເຂົາເຈົ້າຈະມາເຮັດຫຍັງ, ອາດຈະມາຫຼິ້ນວຽງຈັນແລ້ວກໍຊິກັບໄປຫຼືບໍ່. ແຕ່ການໂພສຂອງເຂົານັ້ນ ເຂົາເຈົ້າບອກວ່າເຫັນເຂົາງຽບໄປ ກໍບໍ່ໄດ້ໝາຍຄວາມວ່າເຂົາບໍ່ທັນເດີນ, ແລະມາຂຽນໃສ່ທາງລຸ່ມວ່າ ແຮັກແທັກ ລຸຍກັນຕໍ່. ອັນຄຳນີ້ແຫຼະ ຄຳວ່າລຸຍກັນຕໍ່ນີ້ ມັນໝາຍຄວາມວ່າແນວໃດ? ແລ້ວຊ້ຳບໍ່ໜຳ ໃນຄລິບນີ້ນີ້ກໍຄືວ່າ ຫຼັງຈາກທີ່ຮູ້ຂ່າວວ່າເຖິງວຽງຈັນ ແປັບດຽວເຫັນທ້າວມືດ ທີ່ແຕ່ກ່ອນຢູ່ວຽງຈັນເດີນທາງກັບໄປຮອດລ່ອງແຈ້ງແລ້ວ ຕ້ອງໄດ້ເດີນທາງອອກຈາກບ້ານຄົນດຽວ ບຸກເຂົ້າໄປເຖິງໜ້າຖ້ຳ ໄປເບິ່ງລາດລາວ ໄປຈຸດທູບຈຸດທຽນ ຂໍຂະມາລາໂທດ ໄປບອກໄປກ່າວສິ່ງສັກສິດຢູ່ໃນຫັ້ນ. ທ້າວມືດໄປຄົນດຽວເລີຍໄດ໋ ຕອນກາງເດິກ. ທ້າວມືດໄລຟ໌ສົດຫວ່າງກີ້ນີ້ ປະມານ 1 ຊົ່ວໂມງທີ່ຜ່ານມານີ້ນະ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ວ່າມັນແມ່ນແທ້ຫຼືບໍ່, ໄປຊົມພ້ອມໆກັນ. ປະເຈົ້າຖິ່ນເຈົ້າຖານເພິ່ນກິນແລ້ວກໍຊິກັບ. ບໍ່ໄຫວພີ່ນ້ອງ, ມັນບໍ່ຮູ້ສຶກຢ້ານ ແຕ່ວ່າມັນໜາວ, ໜາວສັນຫຼັງ. ໄປໜ້າຖ້ຳ ບໍ່ມີຄົນເລີຍ. ໄປເບິ່ງອັນ ເບິ່ງສະຖານະການ ເບິ່ງເຫດການມັນວ່າເຂົ້າໄດ້ບໍ່ ຫຼືວ່າບໍ່ເຂົ້າໄດ້, ນ້ຳຖ້ວມບໍ່ໜ້າຖ້ຳຫັ້ນ. ລາວຊິໄປລາຍງານໃຫ້ອາຈານເຕີງລີເພິ່ນໄດ້ເຫັນສະຖານະການເປັນແບບໃດ. ຊິເຂົ້າໄປບໍ່ເຂົ້າເລີຍເດີ. ຢູ່ອັນທາງຂຶ້ນໜ້າຖ້ຳ. ວ່າຈະທິດໄປທາງປ່າ ໄປນີ້ໄປໄວ້ ມາເພື່ອຖອນເພື່ອຄົນເພື່ອນີ້ເຢັນເປັນສຸກ. ປະທານ ເຈົ້າບາດານ ນາງທໍລະນີ ຫຼືວ່າຜີບັງບົດ ຖ້າໄດ້ຍິນລູກ ຄຳອະທິຖານຂອງລູກ ຂໍໃຫ້ເບິ່ງແຍງສອງຄົນໃຫ້ລອດປອດໄພ ໃຫ້ມີຊີວິດ ໃຫ້ມີປາຕິຫານເຖີດ. ໄປໃຫ້ອັນເຂົ້າໜົມເຂົ້າຕົ້ມເຈົ້າຖິ່ນເຈົ້າຖານເພິ່ນແລ້ວກໍຊິເມືອ. ບໍ່ໄຫວ ໜາວສັນຫຼັງ. ລົດຈັກກໍຂຶ້ນບໍ່ໄດ້. ມັນເປັນສະເກມແລ້ວ ສະເກມລຸ້ນເກົ່າ ມັນຂຶ້ນບໍ່ໄດ້. ຝົນ ເພາະວ່າຝົນມັນຕົກ. ສາທຸເດີ. ໂອ້ໂຫຍ ທ້າວມືດກໍບໍ່ທຳມະດາ ສົມກັບຊື່ມືດອີ່ຫຼີເວີຍ. ເຖິງວ່າຊິປ່ຽນເປັນພູຜາກະຢ່າ ມືດໆຄ່ຳໆ ເຮັດຈັ່ງໃດ ຂີ່ມໍໄຊຂຶ້ນໄປ ພະຍາຍາມຊິຂຶ້ນໄປໜ້າຖ້ຳ ແຕ່ຂຶ້ນໄປຮອດເຄິ່ງທາງ ມໍໄຊກໍຂຶ້ນໄປບໍ່ໄດ້ ຍ່າງຜູ້ດຽວນະ. ຄັນແມ່ນຂ້ອຍບໍ່ເດີ ເຖິງແມ່ນວ່າຂ້ອຍບໍ່ຢ້ານຜີ ແຕ່ຂ້ອຍກໍບໍ່ກ້າໄປໄດ໋. ຄວາມຈິງແລ້ວນະ ລາວຊວນໝູ່ຕັ້ງແຕ່ຕອນຫົວແລງຫົວຄ່ຳພຸ້ນແລ້ວ ໝູ່ກໍຖ້າແປັບດຽວຄາຫຼິ້ນເກມຢູ່ວ່າຊັ້ນ. ຄັນວ່າຖ້າໝູ່ຫຼິ້ນເກມ ມັນຊິເດິກຊິດື່ນອີກຕື່ມ ເດິກກວ່ານີ້. ເພາະສະນັ້ນແລ້ວ ພູຜາລຸຍຄົນດຽວ ໂອ້ ໃຈມັນໄດ້ວ່າເຮີ້ຍ ໃຈພູຜາໄດ້ວ່າ. ສົມພໍດອກ ອາຈານຕິງລີວ່າ ໂອ້ ມັນໄດ້ວ່າ ໃຈມັນໄດ້ວ່າ. ຕອນທີ່ສັກລາຍ ອາຈານຕິງລີຂຽນໃຫ້ ແລ້ວກໍສັກຊື່ກັບລາຍເຊັນອາຈານຕິງລີໃສ່ຫຼັງ ອາຈານຕິງລີຍ້ອງວ່າໃຈມັນໄດ້ວ່າ ໄດ້ອີ່ຫຼີວ່າ ໃຈມັນຄັກເວີຍ. ໝໍນີ້ນີ້ ຄັນຝຶກໃຫ້ດີໆນີ້ ເປັນຄົນດີຂອງສັງຄົມໄດ້. ຄັນພາເດີນທາງດີໆນີ້ ດີ ປະສົບຜົນສຳເລັດ. ແຕ່ຖ້າຄັນພາເດີນທາງຜິດ ກໍຄືວ່າຜິດໄປເລີຍ. ໃຈໄດ້ ໃຈຄັກ ໃຈຮ້ອຍ. ເບິ່ງແຕ່ວ່າມືດບໍ່ມືດນີ້ນະ ມີໄຟສາຍດວງດຽວ ກັບໂທລະສັບເຄື່ອງດຽວໜຶ່ງ ຂີ່ລົດຂຶ້ນເຂົາ ຂຶ້ນບໍ່ໄດ້ກໍຍ່າງເອົາ. ຄັນຄືເຮົານີ້ເປັນໝ່ອງທີ່ເຮົາລອດລົ້ມລອດຕຸຍມາແລ້ວ ເຮົາກໍບໍ່ຢາກໄປລໍເດ້. ຢ້ານວິນຍານ ຢ້ານເຂົາເອີ້ນເອົາຊີ້ນະ. ລະຊ້ຳບໍ່ໜຳຍັງສອງຄົນຕິດຢູ່ໃນຖ້ຳ ບໍ່ຮູ້ວ່າລອດຫຼືບໍ່ລອດຢູ່. ໄປຜູ້ດຽວວ່າ ໄປຈຸດທູບຈຸດທຽນ ໄປບອກກ່າວ ແລະ ມີສິ່ງໜຶ່ງທີ່ມີການປ່ຽນແປງຢູ່ໃນໂຕຂອງທ້າວມືດເດີ. ຮູ້ຈັກນົບ ຮູ້ຈັກກາບ ຮູ້ຈັກໄຫວ້ສາມບາດ ນົບແນວໃດເປັນຈັ່ງໃດ. ພະອາຈານສອນໄລຍະສັ້ນໆ ທ້າວມືດນຳເອົາມາປະຕິບັດລຽບຮ້ອຍແລ້ວທຸກຄົນເອີຍ. ໂອ້ໂຫຍ ຂໍສະແດງຄວາມຍິນດີ ແລະກໍຂໍມັນເປັນຂ່າວດີ. ຄັນກໍລະນີວ່າທາງອາຈານເກັ່ງມາວຽງຈັນ ມາຫຼິ້ນຊື່ໆ ກໍບໍ່ຈຳເປັນຕ້ອງໄປບອກໃຫ້ທ້າວມືດໄປເບິ່ງລາດລາວຢູ່ໜ້າຖ້ຳ. ນັ້ນໝາຍຄວາມວ່າຕ້ອງມາກ່ຽວຂ້ອງກັບຄົນຕິດຖ້ຳແນ່ນອນ, ແຕ່ວ່າຈະຕັດສິນໃຈໄປມື້ອື່ນມື້ຮືນີ້ບໍ່? ອັນນີ້ຂ້ອຍບໍ່ຂໍຟັນທົງ, ເຂົາໜ້າຈະມາແລ້ວກໍຊິມາໂອ້ລົມກັນ, ປຶກສາຫາລືກັນ. ຄັນທາງກູ້ໄພຢູ່ວຽງຈັນພ້ອມ ໃຈໄດ້ໃຈເຖິງ ກໍຄົງຈະເຫັນຂ່າວດີໄວໆນີ້ເນາະ. ສຳລັບຄລິບນີ້ຝາກເອົາໄວ້ກ່ອນນອນ. ໃຜກົດໄລ້ກົດແຊ ໃຜກົດຕິດຕາມ ຂໍໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍເບີໃຫຍ່, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນລ້ານ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.